ຕຳນານເກັບຄ່າຜ່ານດິນ 100,000 ກີບຕໍ່ຄັ້ງ. ເຫດການນີ້ເກີດຂຶ້ນຢູ່ແຂວງໄຊຍະບູລີ. ພວກເຈົ້າ, ລ່າສຸດເສັ້ນທາງທີ່ເປ່ທີ່ເພຢູ່ແຂວງໄຊຍະເນາະ, ທີ່ມັນເປ່ມັນເພນີ້ນະ, ລ່າສຸດທາງລັດຖະບານເພິ່ນນະ ແປງແລ້ວລຽບຮ້ອຍເດີ້, ແປງແລ້ວລຽບຮ້ອຍເນາະ, ຕົບມື ຊົມເຊີຍເນາະ. ອັນນີ້ພວກເຈົ້າຕ້ອງຂອບໃຈ, ຂອບໃຈທາງອ້າຍເພິ່ນທີ່ລາວຖ່າຍຄລິບມາ. ຄັນບໍ່ໄດ້ຖ່າຍຄລິບມາເນີ້ຍພວກເຈົ້າ, ບາງທີທາງຜູ້ໃຫຍ່ເພິ່ນເນາະ, ທາງພາກສ່ວນພາກລັດເພິ່ນອາດຈະບໍ່ຮູ້ບໍ່ເຫັນບໍ່ຈັກ, ເພາະວ່າເພິ່ນອາດຈະບໍ່ໄດ້ທ່ຽວທາງເສັ້ນນັ້ນ. ພວກເຈົ້າເຫັນບໍ່ວ່າກະບອກສຽງ, ກະບອກສຽງຂອງປະຊາຊົນ ຫຼືວ່າກະບອກສຽງທາງອອນລາຍນີ້ນະເນາະ, ພະລັງຂອງປະຊາຊົນນີ້ນະ ມັນມີຜົນນະພວກເຈົ້າ. ອັນໃດກະຢ່າ ສະນັ້ນທີ່ມັນເບິ່ງແລ້ວມັນບໍ່ຖືກຕ້ອງ, ເບິ່ງແລ້ວມັນເປັນການເອົາລັດເອົາປຽບພວກເຈົ້າຫຼາຍຈົນເກີນໄປ, ຄວນອອກມາມີສິດມີສຽງ, ແຕ່ວ່າຢູ່ໃນຂອບເຂດ, ບໍ່ຕ້ອງປະທ້ວງເນາະ. ຄວນອອກມາໃຊ້ສິດໃຊ້ສຽງຂອງພວກເຈົ້າວ່າ ໂຕນີ້ມັນບໍ່ຍຸຕິທຳເດີ້, ໂຕນີ້ມັນບໍ່ຍຸຕິທຳເດີ້, ປະມານນີ້ເນາະ. ເພິ່ນວ່າດິນລາວ ຖ້າລາວບໍ່ໃຫ້ຜ່ານກໍບໍ່ຜິດ, ເກີດດິນຍຸບເປັນຫຍັງຂຶ້ນມາ ແມ່ນໃຜລະຈະມາຊ່ອຍ? ມັນບໍ່ມີໃຜບອກວ່າຈະບໍ່ຈ່າຍຄ່າຜ່ານດິນລາວ, ແຕ່ປະເດັນນັ້ນກໍຄື ອັນທີໜຶ່ງເວົ້າບໍ່ມ່ວນ, ອັນທີສອງເກັບຄ່າຜ່ານທາງນີ້ນະ ແພງເກີນໄປ. ຄັ້ງລະ 100,000 100,000 ເຈົ້າອາດຈະເກັບໄດ້ 20 30 40 50 ເພາະວ່າແຄ່ຜ່ານ. ເຂົ້າໃຈວ່າເຈົ້າຈະຕ້ອງດຸດດິນ ຫຼື ແປງໃດໆ ທາງຂຶ້ນດິນເຈົ້າເນາະ. ຄັນມື້ນັ້ນຫັ້ນນະ ນາບ່າວ, ຄັນເຈົ້າຮັບເງິນໂອນແລ້ວກໍແລ້ວເນາະ, ຄັນເຈົ້າຮັບເງິນໂອນ ເຈົ້າກໍຍັງຊິໄດ້ລາຍໄດ້ຈາກຈຸດນີ້ຍາວນານເນາະ. ແຕ່ວ່າກໍຖືວ່າສົມມາພາຄວນແລ້ວ ເພາະວ່າເກັບຄ່າຜ່ານດິນໄປຫຼາຍເດືອນເນາະ. ອັນນີ້ຕ້ອງຊົມເຊີຍທາງພາກລັດນະ ທີ່ວ່າເຫັນອົກເຫັນໃຈປະຊາຊົນແລ້ວ ລົງມືແກ້ໄຂດຸດທາງນະທັນທີເລີຍ, ເຖິງວ່າ 2-3 ເດືອນກ່ອນອາດຈະບໍ່ໄດ້ແກ້ໄຂກໍຕາມແຕ່ເນາະ. ອັນນີ້ກໍຕ້ອງຊົມເຊີຍ ແລ້ວກໍຂໍສະແດງຄວາມຍິນດີກັບຄົນທາງແຂວງໄຊຍະບູລີເນາະ ທີ່ວ່າໄດ້ທ່ຽວທາງແບບບໍ່ເສຍເງິນແລ້ວ, ຕົບມື. ອ້າວ ນີ້ແຫຼະທຸກຄົນ, ໂຊຊຽວມີພະລັງເນາະ, ກໍສຽງຂອງປະຊາຊົນທີ່ດັງໃນໂຊຊຽວນີ້ຄ່ອນຂ້າງມີພະລັງຢູ່ທຸກຄົນເນາະ, ຖືວ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນເນາະ, ເພິ່ນແນມເຫັນແລ້ວກໍລົງໄປແກ້ໄຂ. ນີ້ແຫຼະເນາະ, ພະລັງໂຊຊຽວຄ່ອນຂ້າງມີຄວາມໝາຍນະທຸກຄົນເນາະ. ເວລາບ່າວແຈັບໂພສຫຍັງລົງໄປ ຫຼືວ່າເວົ້າຫຍັງລົງໄປເນາະ ກ່ຽວກັບຖະໜົນຫົນທາງ ກະຢ່າມາດ່າກັນຫຼາຍ, ຢ່າມາຕຳໜິກັນຫຼາຍເນາະ, ເພາະວ່າການເວົ້າໃນຂອບເຂດ ແລະກະຄວາມຈິງເນາະ, ຫຼັກຖານຈິງໆທີ່ມັນມີປາກົດຂຶ້ນເນາະ, ບໍ່ແມ່ນວ່າເອົາໄປເຕີມແຕ່ງ ຫຼືວ່າໄປເອົາຖ່າຍມາຈາກໃສແລ້ວເອົາມາໃສ່, ບໍ່ແມ່ນເນາະ. ແຕ່ມັນຄືເຫດການຈິງ, ເລື່ອງລາວຈິງໆມັນເກີດຂຶ້ນເນາະ. ການສະແດງອອກໃນຂອບເຂດທີ່ມັນຈຳກັດ, ທີ່ມັນຖືກຕ້ອງເນີ້ຍ, ແມ້ມັນຈະຈຳກັດຢູ່, ແຕ່ຢ່າງນ້ອຍໆມັນກໍໄດ້ສະທ້ອນບັນຫາ ເລື່ອງລາວທີ່ມັນເກີດຂຶ້ນ ໃຫ້ເກີດການແກ້ໄຂເນາະທຸກຄົນເນາະ. ກໍຄືເລື່ອງນີ້ແຫຼະເນາະ, ກໍຖືວ່າອ້າຍບຸນນຳເພິ່ນເອົາຄລິບໄປລົງເນາະ ກ່ຽວກັບບັນຫາທີ່ເຈົ້າຂອງທີ່ດິນນັ້ນເກັບເງິນແບບຂູດລີດ, ຂູດລີດໄຖເນາະ, ໜ້າເລືອດ, ຖືວ່າ 100,000 ກີບຕໍ່ຖ້ຽວເນາະ, ໃນການໄປ 100,000 ກີບຕໍ່ຄັ້ງເນາະ, ຜ່ານທີ່ຂອງເຂົາຫັ້ນນະ. ຖືວ່າມັນຫຼາຍ, ມັນຂູດເລືອດແຮງ, ໜ້າເລືອດອີ່ຫຼີທຸກຄົນເນາະ. 100,000 ກີບ ຕໍ່ໃຫ້ເຈົ້າອາດຈະບອກ ເອີຍ ເຈົ້າແປງທາງໃຫ້ຜ່ານໃຫ້ຫຍັງກໍແລ້ວແຕ່, ແຕ່ມັນເກີນໄປເນາະ. ແຕ່ວ່າທຸກຄົນກໍພ້ອມຈ່າຍນັ້ນນະ, ພຽງແຕ່ວ່າເຂົາເຈົ້າບໍ່ຮັບໂອນແລ້ວ ມັນທຳໃຫ້ເກີດປະເດັນ. ຖ້າເຈົ້າຮັບໂອນມື້ນັ້ນກໍບໍ່ເກີດປະເດັນ, ເຈົ້າກໍແຮ່ງຊິໄດ້ເງິນຍາວໆໄປເລີຍນັ້ນນະ ນະ, ເງິນຍາວໆໄປເລີຍ. ມື້ນີ້ໝົດສິດແລ້ວເນາະ, ເຂົາໄປແປງທາງຈຸດນັ້ນໃຫ້ແລ້ວ, ໄປແປງທາງລຽບຮ້ອຍ, ກໍໝາຍຄວາມວ່າລົດສາມາດແລ່ນໄດ້. ເຂົາກໍບໍ່ຍອມເສຍເງິນເຂົ້າໄປ 100,000 ກີບ ເຂົ້າໄປທີ່ຂອງເຈົ້າອີກນະ. ເຈົ້າເຮັດທາງ ເຈົ້າມ້າງຮົ້ວ, ທີນີ້ເຈົ້າກໍຕ້ອງໄດ້ເຮັດຄືນເອງແຫຼະບາດນີ້ເນາະ. ຄັນຊັ້ນນີ້ອີກຈັກເດືອນໜຶ່ງນີ້ຍັງໄດ້ຢູ່ນະ, ເພາະວ່າຝົນບໍ່ທັນເບິດເນາະ, ປີນີ້ຝົນຕົກຫຼາຍ. ເຈົ້າອາດຊິໄດ້ອີກນະ, ບໍ່ຮູ້ນະ, ລ້ານໜຶ່ງ, ຄັນໜຶ່ງ 100,000 ກີບ ສະເພາະລົດເກັງ ລົດກະບະນະ. ຖ້າລົດບັນທຸກເຈົ້າເກັບຫຼາຍກວ່າຫັ້ນອີກ, ອາດຈະ 200,000 300,000, ອາດຈະລວຍເລີຍນະທຸກຄົນເນາະ, ອາດຈະລວຍເລີຍນະ. ຜ່ານໄປສັກ 2-3 ເດືອນນີ້ນະ, ເປັນເສດຖີໄດ້ເລີຍນະເນາະ. ເພາະວ່າຂະໜາດປະເທດໄທນີ້ ເຂົາເຈົ້າສ້າງຖະໜົນຄອນກຣີດ, ສ້າງຖະໜົນລາດຢາງງາມໆນີ້ ເຂົາເຈົ້າ ສົມມຸດທີ່ສ່ວນບຸກຄົນນະ ເຂົາເຈົ້າເກັບ 5 ບາດ 10 ບາດ, ໄລຍະທາງເປັນກິໂລ, ເປັນກິໂລນະ, ບໍ່ແມ່ນ 100 ແມັດ 200 ແມັດແນວນັ້ນນະ. ເຂົາເຈົ້າຍັງເກັບສ່ຳນັ້ນຊື່ນະ, ແຕ່ອັນນີ້ເກັບ 150 ບາດ, 150 ບາດ ເຖິງ 200 300 ບາດ ຖ້າເປັນລົດບັນທຸກ ຕໍ່ຄັນຕໍ່ຖ້ຽວ ພີ່ນ້ອງ ໂອ້ຍ ມະຫາສານເນາະ. ເງິນນີ້ຈັກຊິເອົາໄວ້ໃສເລີຍ ຄັນເຈົ້າບໍ່ເຈີຄລິບນີ້ນະ ຄັນເຈົ້າຮັບໂອນມື້ນັ້ນນະ. ແຕ່ກະເສຍໃຈນຳເນາະ ຖືວ່າຕອນນີ້ເພິ່ນແປງທາງແລ້ວແລ້ວເນາະ ແປງທາງແລ້ວແລ້ວ ຄົນກໍບໍ່ຍອມຈ່າຍແນ່ນອນເລີຍ 100,000 ກີບ ຖືວ່າມັນຫຼາຍສຳລັບຄົນລາວເນາະ. ຕໍ່ໃຫ້ຄົນມີລົດເຂົາກໍເສຍດາຍນະ ເງິນ 100,000 ກີບນີ້ 150 ບາດເລີຍນະທຸກຄົນເນາະ. ຖ້າຄົນລາວເຮົານີ້ເຮັດງານເປັນວັນໜຶ່ງອະເນາະ ກວ່າຈະໄດ້ຫັ້ນນະ ຄັນຄົນງານນະ ຫາກຳມະກອນຫັ້ນນະທຸກຄົນ ເປັນວັນ ບາງຄົນອາດຈະເກີນຫັ້ນອີກກໍມີເນາະທຸກຄົນ. ນີ້ແຫຼະຄືຄວາມຄັບແຄບຂອງຈິດໃຈ ຄວາມໜ້າເລືອດ ແລະກະບົດສະທ້ອນຂອງໂຊຊຽວທີ່ສະທ້ອນໃນສິ່ງທີ່ຖືກຕ້ອງ ກະມີໂອກາດໄດ້ຮັບການແກ້ໄຂເນາະນະ. ຂັ້ນເທິງ ຫຼືວ່າຜູ້ຫຼັກຜູ້ໃຫຍ່ອາດຈະແນມເຫັນ ແລ້ວກໍມາປັບປຸງແກ້ໄຂເນາະ. ຖ້າບໍ່ແກ້ໄຂອາດຈະຖືກຕຳໜິຕິຕຽນໄດ້ເນາະ. ສື່ໂຊຊຽວກໍມີພະລັງ ພະລັງຂອງປະຊາຊົນກໍສາມາດເຮັດໃຫ້ເພິ່ນແນມເຫັນໄດ້ຄືກັນເນາະ, ແຕ່ວ່າຕ້ອງສະແດງອອກໃນຂອບເຂດ ແມ້ມັນຈະຈຳກັດນະ ແຕ່ກໍຕ້ອງສະແດງອອກທຸກຄົນ. ຖ້າທຸກຄົນແບບວ່າມົວແຕ່ຢ້ານ ມົວແຕ່ມານັ່ງຕຳໜິ ມົວແຕ່ນັ່ງດ່າ ສົມມຸດແນວຂ້ອຍລົງຄລິບທາງໄປເນາະ ທາງເຂົ້າບ້ານ ບ້ານນີ້ ສົມມຸດນະ ທາງໄປຫັ້ນ ແຂວງນັ້ນແຂວງນີ້ ຖືກທັນທີເລີຍວ່າຄອມເມັນມາດ່າບໍ່ຕ່ຳກວ່າ 10 ຄອມເມັນ. ບັກປະຕິການນັ້ນ ບັກປະຕິການໃຫຍ່ ບັກຂີ້ຂ້າໄທ ບັກທາດໄທ ມີໂລດ. ທ່ານລົງກ່ຽວກັບທາງ ບອກຕົງເລີຍ ວ່າຈະລົງເທື່ອໃດກໍແລ້ວແຕ່ນະ ຕໍ່ໃຫ້ຈະເປັນຄຳເວົ້າທີ່ສະທ້ອນຫຍັງກໍແລ້ວແຕ່ເນາະ ທີ່ຢາກໃຫ້ເຫັນຫຍັງກໍແລ້ວແຕ່ ແຕ່ຈະຖືກຄົນລາວນີ້ແຫຼະ ປະຊາຊົນນຳກັນນີ້ແຫຼະດ່າກ່ອນເນາະ. ອາດຈະມີທະຫານແດ່ ມີຫຍັງແດ່ເນາະ ແຕ່ວ່າຊັ້ນຜູ້ນ້ອຍນະທີ່ມາດ່າ ບອກຕົງໆເລີຍເນາະ ມາດ່າບ່າວແຈັບນີ້ກໍຄືບໍ່ແມ່ນຜູ້ມີສິດມີອຳນາດຫຍັງດອກນະ ເຂົາມາດ່າບັກປະຕິການ ບັກທໍລະຍົດຊາດເນາະ ມີໝົດເລີຍເນາະ ລົງໂຊຊຽວ. ແຕ່ແທນທີ່ຈະສະທ້ອນນຳກັນວ່າ ນີ້ຈຸດນີ້ນະ ໂອ້ໂຫ ເຂົາຢາກໄປໂຮງໝໍລຳບາກອີ່ຫຼີນະ ເຈັບໄຂ້ໄດ້ປ່ວຍນີ້ໜັກໜາສາຫັດກວ່າຈະໄປເຖິງໂຮງໝໍເນາະ ຖ້າເປັນແບບນີ້ອາດຈະສ່ຽງເຖິງຊີວິດໃນນັ້ນນີ້ ບໍ່ມີການມາເວົ້າ ມາສະທ້ອນນຳກັນໃດ ກັບມາດ່ານະ. ມັນກໍເລີຍ ການແກ້ໄຂກໍເລີຍລ່າຊ້າ. ແນ່ນອນການກົດດັນຂອງສັງຄົມ ບ່າວແຈັບເຊື່ອວ່າມັນມີຜົນເນາະ ມັນສະທ້ອນເຂົ້າໄປເຖິງ ສສ ທີ່ຢູ່ໃນສະພາ ທີ່ຈະເອົານຳໄປເວົ້າ. ກໍເລີຍເຫັນຫຼາຍຄລິບເນາະ ທີ່ ສສ ກໍເອົາໄປນຳສະເໜີ ພໍເຮົານຳສະເໜີຄລິບນັ້ນຄລິບນີ້ຂຶ້ນມາເນາະ ປະຊາຊົນຖ່າຍຄລິບນັ້ນຄລິບນີ້ ແນ່ນອນແຫຼະ ມັນມີຄວາມສ່ຽງ ແລະກໍຢ້ານຖືກຕຳໜິບໍ ຖືກຕໍ່ວ່າ ມີເນາະທຸກຄົນເນາະ. ແຕ່ຖ້າຮັກບ້ານເກີດຈິງໆ ເຮົາກໍຕ້ອງກ້າສະທ້ອນບັນຫາເດ້. ຖ້າເຮົາບໍ່ສະທ້ອນ ຊິໄດ້ຮັບການແກ້ໄຂໄດ້ຈັ່ງໃດ ແມ່ນບໍ່ເນາະ? ມັນກໍຕ້ອງສະທ້ອນ ເພາະວ່າທີ່ສຸດແລ້ວ ຄົນທີ່ຈະຕ້ອງຜະເຊີນກັບບັນຫາ ກໍຕ້ອງເປັນພໍ່ແມ່ ເອື້ອຍນ້ອງ ລູກຫຼານເຮົາໃນອະນາຄົດຕໍ່ໄປ. ຖ້າເຮົາບໍ່ສະທ້ອນຫຍັງເລີຍ ເຮົາກໍຕ້ອງຢູ່ກັບບັນຫານັ້ນຕະຫຼອດໄປເນາະນະ. ມັນຈະໄດ້ຊ້າໄດ້ໄວກໍຍັງດີກວ່າເພິ່ນບໍ່ແນມເຫັນໃດ໋. ບາງເທື່ອກໍບໍ່ເຫັນອີ່ຫຼີນະ ເພິ່ນບໍ່ເຫັນອີ່ຫຼີກໍມີນະເນາະ. ມັນກໍບໍ່ແມ່ນໜ້ອຍເສັ້ນທາງເນາະນະ ທີ່ມັນແບບເປ່ເພ ມັນອາດຈະບໍ່ໄດ້ແກ້ໄຂທັງໝົດດອກ ແຕ່ເຊື່ອວ່າຈຸດຫຼັກໆກໍມີໂອກາດໄດ້ຮັບການແກ້ໄຂຫັ້ນນະ. ຊັ້ນກະເມື່ອຍ້ອນກັບໄປ 20 ກວ່າປີ 30 ປີທີ່ແລ້ວ ມັນກໍບໍ່ມີທາງເພີ່ມຂຶ້ນແລ້ວເນາະ ບໍ່ມີຖະໜົນລາດຢາງເພີ່ມຂຶ້ນແລ້ວ ຖ້າເກີດວ່າເພິ່ນບໍ່ແກ້ໄຂຫຍັງເລີຍຫັ້ນນະ. ເພາະສະນັ້ນມັນກໍຕ້ອງຮ່ວມແຮງຮ່ວມໃຈກັນສະທ້ອນ ແຕ່ໃນຂອບເຂດ ຕໍ່ໃຫ້ມັນຈຳກັດ ກະເຮົາກໍຕ້ອງເວົ້າແດ່ຫັ້ນນະ. ພຽງແຕ່ຖ້າໃຜບໍ່ເວົ້າກໍຢ່າດ່າເນາະ ຢ່າມາຂົ່ມຂູ່ເຮັດໃຫ້ຄົນຢ້ານກົວເນາະ. ຖ້າສະທ້ອນບັນຫາເລື່ອງລາວ ເລື່ອງຈິງເນີ້ຍນະ ສຸດທ້າຍນະ ມັນກໍໄດ້ດີນຳກັນນະເນາະ. ເພາະວ່າຄົງບໍ່ມີໃຜດອກນະ ຈະຫອບລູກຫອບຫຼານ ຫອບຍາດພີ່ນ້ອງໜີຢູ່ປະເທດອື່ນຈົນໝົດ ມັນເປັນໄປບໍ່ໄດ້ຢູ່ແລ້ວເນາະນະ. ສຸດທ້າຍແລ້ວເຈົ້າກໍຕ້ອງຢູ່ຈຸດໆນັ້ນ ຖ້າບໍ່ສະທ້ອນບັນຫານຳກັນ ບໍ່ແກ້ນຳກັນ ກໍຢູ່ໄປກັນແບບນັ້ນຕະຫຼອດໄປຫັ້ນນະເນາະ. ໄລແຊໃນຂໍ້ມູນທີ່ມັນດີ ມີຜົນຕໍ່ອະນາຄົດຂອງລູກຂອງຫຼານ ຂອງຍາດພີ່ນ້ອງເຮົາໃນວັນຂ້າງໜ້າ ໜ້າຈະບໍ່ເປັນເລື່ອງທີ່ມັນເລວຮ້າຍນະພີ່ນ້ອງເນາະ. ກະຖ້າເກີດໃຜບໍ່ກ້າກະຢ່າດ່າ ຫຼືຢ່າຂົ່ມຂູ່ໃຫ້ຄົນອື່ນຕ້ອງຢ້ານກົວເນາະ ພີ່ນ້ອງເນາະ. ຝາກໄວ້ເທົ່ານີ້ທຸກຄົນ ລາທຸກຄົນໄປກ່ອນ ສະບາຍດີ ສະຫວັດດີຄັບຜົມ.